ຊີວິດຄົນໃຊ້ແຮງງານທີ່ຕ້ອງອົດທົນເພື່ອຄອບຄົວ, ເພື່ອຄົນຂ້າງຫຼັງ. ຂ້ອຍກໍເປັນເດັກຄົນໜຶ່ງທີ່ບໍ່ມີພໍ່ ແລະ ຕ້ອງສູ້ຊີວິດເພື່ອຄອບຄົວເນາະທຸກຄົນ. ຕັ້ງແຕ່ມື້ທີ່ຂ້ອຍຂ້າມມາຮອດປະເທດໄທແລ້ວ ກໍມີແຕ່ແມ່ກັບພີ່ນ້ອງຂ້ອຍທີ່ເປັນຫ່ວງຂ້ອຍທີ່ສຸດເນາະ ທີ່ໂທມາຖາມຂ້ອຍວ່າເປັນຈັ່ງໃດ ຕອນນີ້ກິນເຂົ້າແລ້ວບໍ່ ມື້ນີ້ເມື່ອຍບໍ່ ແລະ ວຽກທີ່ເຮັດກໍມັນເປັນຈັ່ງໃດ ເຮັດໄດ້ຢູ່ບໍ່ ເຮັດໄຫວບໍ່. ແຕ່ບ່າວກ້ວຍກໍບອກວ່າໄຫວຢູ່ ສູ້ຕໍ່ໄປເນາະທຸກຄົນ. ເພາະວ່າກ່ອນທີ່ເຮົາຈະຂ້າມມາໄທນີ້ ເຮົາກໍໄດ້ສັນຍາກັບຕົວເອງວ່າປີໜ້າເຮົາຕ້ອງດີກວ່າເກົ່າ ເຮົາຕ້ອງມີກວ່າເກົ່າເນາະ. ແຕ່ວ່າກ່ອນທີ່ເຮົາຈະໄປຮອດຈຸດນັ້ນ ມັນກໍບໍ່ແມ່ນເລື່ອງງ່າຍໆ ທຸກຄົນເອີຍເນາະ. ກວ່າຊິຜ່ານທຸກສິ່ງທຸກຢ່າງ ມັນກໍບໍ່ແມ່ນເລື່ອງງ່າຍໆເນາະ. ສຳລັບບ່າວກ້ວຍກໍຢ່າງທີ່ທຸກຄົນເຫັນ ຢ່າງທີ່ບ່າວກ້ວຍຖ່າຍໃຫ້ທຸກຄົນເບິ່ງຫັ້ນແຫຼະເນາະ. ການໃຊ້ຊີວິດໃນເມືອງໄທ ບ່າວກ້ວຍໄປຮັບຈ້າງ ຕອນແລກບ່າວກ້ວຍຄິດວ່າຊິໄດ້ງານທີ່ດີຄືໝູ່ຄືຄູ່ເນາະ ແຕ່ງານທີ່ບ່າວກ້ວຍເຮັດກໍຕາມທີ່ທຸກຄົນໄດ້ເບິ່ງຫັ້ນແຫຼະ. ບາງມື້ກໍຕາກແດດເບິດມື້ ບາງມື້ກໍຂຶ້ນທີ່ສູງເນາະ. ແມ່ຂອງຂ້ອຍເຫັນຂ້ອຍເຮັດວຽກຂຶ້ນທີ່ສູງໆແບບນັ້ນ ເພິ່ນກໍໄດ້ໂທມາບອກຂ້ອຍອີກວ່າ ຖ້າຊິເຮັດວຽກຂຶ້ນສູງປານນັ້ນກໍບໍ່ຕ້ອງເຮັດກໍໄດ້ລູກເອີຍ ເມືອຢູ່ບ້ານເຮົານີ້ແຫຼະ. ເຖິງຊິທຸກຊິຍາກສ່ຳໃດ ເຮົາກໍຢູ່ໄປນຳກັນ ມີເກືອກິນເກືອ ມີພິກກິນພິກ ສູ້ໄປນຳກັນຢູ່ບ້ານເຮົານີ້ດີກວ່າຂຶ້ນສູງປານນັ້ນ. ຖ້າຫາກວ່າເກີດເລື່ອງຜິດພາດຂຶ້ນມາ ແມ່ຊິເພິ່ງພາຜູ້ໃດອີກ? ເພິ່ນກໍບໍ່ຢາກໃຫ້ບ່າວກ້ວຍເຮັດປານໃດກ່ຽວກັບວຽກທີ່ຂຶ້ນສູງໆເນາະ. ແຕ່ວ່າເມື່ອຕັ້ງໃຈອອກຈາກບ້ານແລ້ວ ຖ້າຊິກັບແບບມືເປົ່າກໍອາຍໝູ່ອາຍຄູ່ເນາະທຸກຄົນ. ກໍຈຳເປັນຕ້ອງສູ້ໄປກ່ອນ ຢູ່ໄປກ່ອນເນາະ. ມີຫຼາຍເລື່ອງທີ່ແມ່ເປັນຫ່ວງຂ້ອຍ ບໍ່ວ່າຈະເປັນທີ່ນອນເນາະທຸກຄົນ ທີ່ນອນກໍຕາມທີ່ບ່າວກ້ວຍຖ່າຍໃຫ້ທຸກຄົນໄດ້ເບິ່ງນີ້ແຫຼະ ກໍບໍ່ມີຮອດປະຕູ ບໍ່ມີຮອດຝາແອ້ມເນາະທຸກຄົນ. ແລະເພິ່ນກໍເວົ້າວ່າ ຢູ່ແບບນັ້ນນະບໍ່ຢ້ານບໍ່ ວ່າບ້ານເມືອງເຂົາເປັນຈັ່ງໃດຈັ່ງໃດ ເຮົາກໍຍັງບໍ່ຮູ້ຈັກບ້ານເມືອງເຂົາຊ້ຳ. ຖ້າຫາກວ່າເປັນທຸກຄົນ ບ່າວກ້ວຍຢາກຖາມວ່າເປັນແບບນີ້ນະ ທຸກຄົນຊິຢູ່ໄດ້ບໍ່? ແຕ່ວ່າສຳລັບບ່າວກ້ວຍແລ້ວກະຢູ່ໄດ້ຄືເກົ່າເນາະທຸກຄົນເນາະ. ຈັ່ງໃດເຮົາກໍມາໄກປານນີ້ແລ້ວ ຢູ່ແບບນີ້ຍັງດີກວ່າເຮົານະເອົາເງິນໄປເຊົ່າຫ້ອງເອງເນາະ. ມັນກະຕ້ອງໄດ້ໃຊ້ຈ່າຍຫຼາຍສິ່ງຫຼາຍຢ່າງອີກ ກໍບໍ່ແມ່ນເລື່ອງງ່າຍໆເລີຍ ກໍຕ້ອງອົດໄປແບບນີ້ກ່ອນ.